ເວົ້າ ສະບາຍດີພີ່ນ້ອງເນາະ ມື້ນີ້ປ່ຽນຊ່າງພີ່ນ້ອງເອີຍ ບາດນີ້ ເຈົ້າຊິເຮັດຫຍັງອັນນີ້? ຕັດຢູ່ລຸ່ມມັນບໍ່ຄັກພີ່ນ້ອງ ເພິ່ນວ່າ ຕັດ ຕັດຢູ່ຕົ້ນໄມ້ເພິ່ນວ່າພີ່ນ້ອງ. ເຈົ້າຊິໄປຕັດຜົມບໍ່ດຽວນີ້? ຂ້ອຍຊິໄປຕັດຜົມ. ໂອ້ຍ ໂອ້ຍ ຊິລອງເບິ່ງເນາະ. ໂອ້ ສີມື ສີມືຊັ້ນສູງ ສີມືຊັ້ນສູງພີ່ນ້ອງເອີຍ. ວ່າຊັ້ນຕ່ຳກໍບໍ່ຍອມອີກ. ເຮົາໄປເບິ່ງນຳກັນພີ່ນ້ອງ ເຮົາຊິເຮັດແບບ ອັນສີມືຊົງຜົມຊັ້ນສູງເລີຍພີ່ນ້ອງ. ເອົາ ບໍ່ລະ ຈັບໄວ້ກ່ອນເດີ ເອົາ ຕົກນະ. ເຮີ້ຍ ພີ່ນ້ອງເອີຍ ຕັດຢູ່ລຸ່ມອັນນັ້ນ. ໂອ້ ເກີນໄປບໍ່ ດັອກເຕີ? ບໍ່ເກີນພີ່ນ້ອງ. ເກີນໄປນະ ດັອກເຕີ. ໂອ້ຍ ເຈົ້າບໍ່ແກ້ເສື້ອຂອງບໍ່? ບໍ່ແກ້ເນາະ. ບໍ່ແກ້ກໍໄດ້. ຫັນໜ້າມາຫາຂ້ອຍ. ເອີຍ ນະ ດຽວສອງ ເອົາ ຕອນນີ້ຫາກະກຳລັງຊິລົງມືເລີຍເນາະພີ່ນ້ອງ. ເບິ່ງ ເອົາລອງຈັກບາດໜຶ່ງພີ່ນ້ອງເອີຍ. ເບິ່ງ ຊັ້ນຕ່ຳກໍບໍ່ຍອມເອົາອີກ ເອົາຊັ້ນສູງເລີຍວ່າ. ຊັ້ນສູງ. ເອີຍ ມັນຄັກແທ້ເນາະ ບໍ່ເຄີຍຂຶ້ນຕັດຈັກເທື່ອ. ຄັກ ມີມື້ນີ້ແຫຼະໄດ້ຂຶ້ນຕັດນີ້ ບໍ່ຄັກແຫຼະ. ຊົງສະກິນເຮດພີ່ນ້ອງເອີຍ. ແບບນີ້ກໍມີ ມີເດ້ພີ່ນ້ອງ. ມັນງານຊັ້ນສູງເນາະພີ່ນ້ອງ ມັນຢາກຕ່າງແລ້ວນີ້. ຄັກຢູ່ ຄັກບໍ່ ບ່າວຮ້ອຍ? ໂອ້ຍ ສຸດຄັກຢູ່ຊັ້ນສູງນີ້ແຫຼະ ພີ່ນ້ອງເອີຍ. ເຮົາກະລອງເບິ່ງພີ່ນ້ອງເອີຍ ມັນ ໂອ້ໂຫ ດີຫຼາຍຢ່າງຢູ່ດອກ. ແມ່ນໆ ມັນຢູ່ຊັ້ນສູງ ມັນໄດ້ວິວແດ່ພີ່ນ້ອງເອີຍ ລົມ ໄດ້ວິວ ລົມ ອາກາດກະ ຄັກຢູ່ບໍ່ ບ່າວຮ້ອຍ? ຄັກຢູ່ບໍ່? ຄັນບໍ່ລັກຄັກໄປ ເຈົ້າຂຶ້ນໄປພຸ້ນໄດ໋ ຂ້ອຍຊິຕັດຢູ່ເທິງ. ໂອ້ ຂຶ້ນເທິງເລີຍບໍ່? ເອີ ເອົາມາ ມາ ຂຶ້ນເທິງນີ້ ນີ້ ລອງເບິ່ງ. ເອົາຂຶ້ນໄປອີກ ຂຶ້ນໄປອີກ. ມັນຂຶ້ນໄປຮອດປາຍບໍ່ໄດ້ ບໍ່ເນາະ? ຢາກເຫັນວິວເລີຍພີ່ນ້ອງ. ຄືຕັດເອງໄດ໋ ເວລາຊິໄປຕັດອັນນັ້ນເອງດອກ ຕອນຂຶ້ນ. ເອົາ ເກັບໝາກງິ້ວກ່ອນ. ໂອ້ຍ ເອົາມາ ມັນບໍ່ຢາກຄັກປານໃດພີ່ນ້ອງ ເບິ່ງ. ບໍ່ວ່າຊິໄດ້ເຫັນບໍ່? ເອົາ ນັ່ງລົງມາພີ່ນ້ອງ. ເບື້ອງຫຼັງເດ້ເນາະ. ເອົາ ເຈົ້ານັ່ງ ເຈົ້ານັ່ງຄັກໄປ. ບໍ່ຕ້ອງຫ່ວງ. ຈັບເຂົ້າມາອີກນີ້. ເອີ ເອົາເບື້ອງຫຼັງ. ເອີ ພີ່ນ້ອງເອີຍ ວິທີຕັດຜົມຂັ້ນເທບ. ເຈົ້າເຫັນວິວຢູ່ເນາະ ເຈົ້າເຫັນວິວຢູ່. ບໍ່ໄດ້ເວົ້າເລີຍ. ອໍ ພີ່ນ້ອງ ຢູ່ເທິງນີ້ວິວຄັກແບບສະບາຍເລີຍພີ່ນ້ອງເອີຍ. ວິທີຕັດຜົມຂັ້ນເທບ ວິທີຕັດຜົມຂັ້ນເທບພີ່ນ້ອງເອີຍ. ຜູ້ເຫັນເບິດ ອັນງົວຫຍັງ ທຳມະຊາດເຮົາເອີຍ. ເອົາເດີ ໄດ້ທັງວິວ ໄດ້ທັງຊົງຜົມພີ່ນ້ອງເອີຍ. ເອົາ ໂອ້ຍ ຕົ້ນຫຍັງອັນນີ້ຮະ? ຕົ້ນງິ້ວເດ້. ຕົ້ນງິ້ວພີ່ນ້ອງເອີຍ. ຕັດຜົມຕົ້ນງິ້ວ ຊົງສະກິນເຮດ ແຈ່ມເລີຍພີ່ນ້ອງ ຊົງຜົມແບບແຈ່ມເລີຍ ຫຼໍ່ຂຶ້ນທັນທີ. ໜວດຫຍັງກໍບໍ່ແທ້ບໍ່ ໜວດ ແທ້ແລ້ວເນາະ. ໂອ້ ໜວດ ຊົງຜົມຊົງສະກິນເຮດພີ່ນ້ອງເອີຍ. ເຮົາກໍເຄີຍເຫັນນີ້ແຫຼະ. ເຈົ້າເຄີຍຕັດຢູ່ບໍ່? ເຈົ້າເຄີຍຂຶ້ນມາຕັດຢູ່ບໍ່ແບບນີ້? ບໍ່ເຄີຍ ຄັ້ງແລກເລີຍ. ມີຊ່າງເຄີຍເຮັດໃຫ້ເຈົ້າແບບນີ້ບໍ່? ບໍ່ມີແຫຼະເນາະ. ແມ່ນ ຄັນວ່າໃຜຢາກຕິດຕໍ່ ຢາກຕັດແບບນີ້ກໍສາມາດຕິດຕໍ່ມາໄດ້ເດີພີ່ນ້ອງ ທາງເພຈນັ້ນແຫຼະພີ່ນ້ອງເອີຍ ສາມາດຕິດຕໍ່ມາໄດ້. ແນມເບິ່ງກ້ອງມັນພໍດີກັບໜ້າຄືບໍ່ລະ? ໂອເຄ ໂອເຄຢູ່. ຈະໄດ້ເຫັນແຕ່ຂາ. ສາມາດອັນສັ່ງມາໄດ້ເດີພີ່ນ້ອງເດີ ເຮົາສາມາດຕັດໃຫ້ແບບລົມກັບທຳມະຊາດພີ່ນ້ອງເອີຍ. ມີຊີວີລົງມາ ມຶງເຂົ້າກ້ອງນຳເດີ ຫົວມຶງກໍຫົວແຫຼະ ມຶງກໍຫົວບັກຮ້ອຍ ກູຊິປິດກ້ອງລົງໄປໃສ່ ຫົວໄດ້ໄໝ? ຫົວບັກຮ້ອຍໄດ້ໄໝ? ຫົວ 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 ຫົວ. ໂອເຄເລີຍພີ່ນ້ອງ ໄປໜຸ່ມໆ ຕັດແລ້ວແລ້ວ ໂອເຄແລ້ວພີ່ນ້ອງ ຮຽບຮ້ອຍ ກຣີດເຜົາກຣີດຫຍັງໃຫ້ຮຽບຮ້ອຍພີ່ນ້ອງເອີຍ. ຫຼໍ່ຢູ່ບໍ່? ເຈົ້າຄິດວ່າໄດ້ຄັກຢູ່ບໍ່ວິວ? ຄັກໆ ເອີ ຄັນບັນນາ ຈັກລອງ ບໍ່ ມຶງແນວມາ ຈັດໃໝ່. ໂອເຄ ເສັດພີ່ນ້ອງ ວ່າຕັດຜົມຮ້ານຕົ້ນງິ້ວພ້ອມບາດນະ. ໂອເຄ ເອົາ ໄປເອົາຜ້າມາ.